ແຖວຄວາມດັນເລືອດ. ຈຸດປະສົງເພື່ອຮູ້ປະລິມານເລືອດໃນຮ່າງກາຍ, ເພື່ອຮູ້ວ່າເປັນພະຍາດຄວາມດັນເລືອດສູງ ຫຼື ຕ່ຳ. ອຸປະກອນປະກອບມີ ໜຶ່ງ ເຄື່ອງວັດແທກເລືອດ, ສອງ ຫູຟັງ, ຄວາມດັນເລືອດປົກກະຕິຂອງຄົນເຮົາ ໂຕທາງເທິງຈະສູງບໍ່ເກີນ 140 ມິນລີແມັດທາດປາຫຼອດຂຶ້ນໄປ ແລະ ຈະຕ່ຳກວ່າ 90 ມິນລີແມັດທາດປາຫຼອດລົງມາ ແລະ ໂຕທາງລຸ່ມຈະບໍ່ຕ່ຳກວ່າ 60 ມິນລີແມັດທາດປາຫຼອດລົງມາ. ວິທີປະຕິບັດ ຕາມປົກກະຕິຈະກຳນົດເອົາສອງຂັ້ນຕອນຄື ຫົວໃຈບີບຕົວ ແລະ ຫົວໃຈໝາຍຕົວ. ໃຫ້ຄົນເຈັບນອນຍືດແຂນອອກຊື່ ແລະ ພັນຢູ່ລະຫວ່າງກາງຂອງຫົວໄຫຼ່ຫາຂໍ້ກົ້ນສອກ ແລ້ວບີບຖົງລົມເຂົ້າທີ່ພັນແຂນຢູ່ນັ້ນຈົນເຂັ້ມຂຶ້ນຮອດເລກ 200 ຈຶ່ງເຊົາບີບ, ແລ້ວຄ່ອຍໆປ່ອຍຖົງລົມອອກ ໃຫ້ເຂັມມັນຄ່ອຍໆລົງມາຕາມກົງເຕີ ແລະ ໃສ່ຫູຟັງທີ່ຫູທັງສອງເບື້ອງ ໂດຍມີເບື້ອງອັບສຽງນັ້ນແປະລົງໃສ່ບ່ອນທາງກາງຂໍ້ພັບແຂນສອກນັ້ນ ແລ້ວຟັງສຽງຂອງເສັ້ນເລືອດເຕັ້ນວ່າມັນດັງທຳອິດຢູ່ຊື່ເລກໃດ ແລະ ສຸດທ້າຍດັງຢູ່ທີ່ເລກໃດ ແລ້ວຈຶ່ງອ່ານເປັນຜົນອອກມາ. ໄລ່ຕາມອາຍຸ, ອາຍຸທີ່ສູງກວ່າ 45 ປີຂຶ້ນໄປ, ຄວາມດັນເລືອດຈະສູງກວ່າ 150 ມິນລີແມັດປາຫຼອດຂຶ້ນໄປ. ອາຍຸທີ່ຕ່ຳກວ່າ 60 ປີລົງມາ ຈະໄລ່ເອົາແຕ່ 160 ມິນລີແມັດປາຫຼອດລົງມາ. ຄວາມດັນເລືອດສູງແມ່ນ 180 ຕໍ່ 90 ມິນລີແມັດປາຫຼອດ. ຄວາມດັນເລືອດຕ່ຳແມ່ນ 90 ຕໍ່ 60 ມິນລີແມັດປາຫຼອດ. ຄວາມດັນເລືອດເດັກແມ່ນ 70 ຕໍ່ 40 ຫຼື 7 ຕໍ່ 4 ມິນລີແມັດປາຫຼອດ. ຄວາມດັນເລືອດໜີບກັນແມ່ນ 100 ຕໍ່ 90 ມິນລີແມັດປາຫຼອດ ຫຼື 160 ຫຼື ຕໍ່ 150 ມິນລີແມັດປາຫຼອດ. ສະແດງວ່າອີກບໍ່ດົນຈະເສຍຊີວິດ.